ສີ່ນ້ອງສາວ ແລະ ມີນ້ອງນ້ອຍເຍົາວະຊົນຊາວໜຸ່ມ 50 ກວ່ານ້ອງ ເຊິ່ງມາໃນຄຳຂວັນວ່າ ເອກະລັກຊົງເອກອ້າງ ເຮືອນເຜົ່າຫຼັງຍາວ ຂຶ້ນຊື່ແພກະໂດພື້ນງາມ ຕຳຫຼວດລາຍຫຼາຍລຳ ຂັບສຽງລຳດັງອວຍກອງ ອາເຢນນຳແຄນກອງ ບຸນອາຍາຮັບນ້ອງ ເຊີນຊົມອາຫານກະຈວກ ເຂົ້າແດກງາເຕີມຕຸ້ຍ ຊວນແມ່ຊື່ນໃຈທານແລ້ວ. ເຈົ້າ ທີ່ຜ່ານໄປແລ້ວນັ້ນກໍແມ່ນກ້ອນກຳລັງນຳໜ້າສວນສະໜາມຂອງນ້ອງສາວຖືປ້າຍຄຳຂວັນທ່ຽວງານສະໝວຍ ຕາມມາດ້ວຍກ້ອນກຳລັງຂອງກຸ່ມຊາວໜຸ່ມເຍົາວະຊົນ. ຂະນະນີ້ຂໍຕົບມືຕ້ອນຮັບຂະບວນກອງກຳລັງນັກຮຽນຊາວໜຸ່ມເຍົາວະຊົນ ແລະ ຄູອາຈານ ມາໃນກອງກຳລັງນຳໜ້າສວນສະໜາມ. ກຳລັງເຍົາວະຊົນຊາວໜຸ່ມ ເປັນກຳລັງສຳຄັນເພື່ອກາຍເປັນໜໍ່ແໜງ ເປັນຜູ້ສືບທອດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນປັດຈຸບັນກໍຄືອະນາຄົດ. ກອງກຳລັງນີ້ມີນ້ອງນ້ອຍເຍົາວະຊົນຊາວໜຸ່ມຄູອາຈານເຂົ້າຮ່ວມ 70 ກວ່າສະຫາຍທີ່